ຍອມຮັບວ່າກັບເມືອຢູ່ລາວນີ້ຢູ່ບໍ່ໄດ້ພີ່ນ້ອງ. ຍັງມີຄົນລາວຫຼາຍຄົນທີ່ແບບວ່າກັບເມືອຢູ່ບ້ານແລ້ວຢູ່ບໍ່ໄດ້ ລວມເຖິງໂຕເຮົາເອງເນາະ. ເຮົາກັບເມືອຢູ່ບ້ານແລ້ວຢູ່ບໍ່ໄດ້ພີ່ນ້ອງ ກໍຕ້ອງແບບວ່າກັບມາຫາເງິນຢູ່ທີ່ປະເທດໄທຄືເກົ່າ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາຢູ່ທີ່ເຊັນທຣັນລຽບດ່ວນລາມອິນທາເນາະ ຕອນນີ້ກຳລັງແບບຊິເດີນທາງກັບຫ້ອງ ພໍດີມາຫານັ່ງຕາກແອເຢັນຢູ່ທີ່ເຊັນທຣັນພີ່ນ້ອງ. ມື້ນີ້ເຮົາຊິມາເວົ້າເລື່ອງທີ່ວ່າມີແບບວ່າຄົນລາວຫຼາຍໆຄົນພີ່ນ້ອງທີ່ກັບເມືອຢູ່ບ້ານແລ້ວຢູ່ບໍ່ໄດ້ ລວມເຖິງໂຕເຮົາເອງ. ເຮົາກໍຄົນໜຶ່ງແຫຼະທີ່ແບບຊ່ວງໜຶ່ງເຄີຍກັບເມືອຢູ່ບ້ານແລ້ວ ແລ້ວແບບວ່າຢູ່ບໍ່ໄດ້ ກໍຈຳເປັນຕ້ອງກັບມາຫາເງິນຢູ່ທີ່ປະເທດໄທຄືເກົ່າພີ່ນ້ອງ. ເຫດຜົນທີ່ຢູ່ບໍ່ໄດ້ ຄືບ້ານເຮົານະ ຕາມບ້ານນອກ ຕາມຊົນນະບົດນີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ແລ້ວກະໂດຍສະເພາະປັດຈຸບັນນີ້ ຄ່າຄອງຊີບມັນໂຫດພີ່ນ້ອງ ຄ່າຄອງຊີບຄ່ອນຂ້າງທີ່ສູງເນາະ. ເຮົາກໍຈຳເປັນຕ້ອງກັບມາຫາເງິນຢູ່ທີ່ປະເທດໄທຄືເກົ່າເນາະ ແລະກະລວມເຖິງແບບວ່າເຮົາກໍແບບຄ່າໃຊ້ຈ່າຍເຮົາເພີ່ມຂຶ້ນ ແລ້ວກະມີຄອບຄົວ ແລ້ວກະມີລູກມີຫຍັງ ຄ່າໃຊ້ຈ່າຍແຮງຫຼາຍພີ່ນ້ອງ ໃນໂລກປັດຈຸບັນນີ້ເນາະ. ສັງເກດເບິ່ງວ່າຄົນປັດຈຸບັນນີ້ຊິມີລູກໜ້ອຍພີ່ນ້ອງ ຄືແບບວ່າລູກເນາະ ແບບເກີດມາແບບວ່າກໍຕ້ອງໃຊ້ເງິນນະພີ່ນ້ອງ. ຄືຍຸກສະໄໝມັນປ່ຽນ ອັນນີ້ເຮົາກໍຕ້ອງເຂົ້າໃຈ ເຮົາກໍຕ້ອງຍອມຮັບ ແລ້ວກະເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝເນາະ. ມັນບໍ່ຄືລຸ້ນພໍ່ລຸ້ນແມ່ເຮົາພີ່ນ້ອງ ລຸ້ນພໍ່ລຸ້ນແມ່ເຮົານີ້ແບບວ່າລ້ຽງແບບຕາມທຳມະຊາດ ຄ່ຳຄອດລູກຄອດຫຍັງກໍຄອດໝໍຕຳແຍ ຄອດໃນແບບໝໍໃນໝູ່ບ້ານແບບຊີ້ນະ. ແຕ່ພໍຍຸກສະໄໝນີ້ຄອດລູກກໍຕ້ອງໄປຄອດໂຮງບານອີ່ຫຍັງແບບຊີ້ ມັນກໍຕ້ອງຄ່າໃຊ້ຈ່າຍມັນກໍຕ້ອງມີພີ່ນ້ອງ. ໂດຍສະເພາະປັດຈຸບັນນີ້ເນາະ ທຸກສິ່ງທຸກຢ່າງມັນໃຊ້ເງິນ ບໍ່ມີເງິນມັນກະຢູ່ບໍ່ໄດ້. ເຮົາກໍຈຳເປັນຕ້ອງແບບວ່າດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທຄືເກົ່າເນາະ. ນັ້ນແຫຼະເຫດຜົນທີ່ແບບວ່າຄົນລາວຫຼາຍໆຄົນທີ່ແບບກັບເຂົ້າມາຫາເງິນປະເທດໄທຄືເກົ່າ. ຄືບ້ານເຮົາ ເອົາຈິງໆເນາະ ມັນບໍ່ມີບ່ອນຫາພີ່ນ້ອງ ມັນມືດແປດດ້ານແບບຊີ້ ຄືແບບວ່າຄິດຫຍັງບໍ່ອອກ ຄິດອອກໄດ້ຢ່າງດຽວຄືແບບ ໂອ້ ຈັ່ງໃດກໍຕ້ອງໄປໄທອີກຄັ້ງໜຶ່ງນະ. ແຕ່ວ່າເຮົາກັບມາໄທອີກຄັ້ງໜຶ່ງ ເຮົາກໍຕ້ອງຄິດຫຼາຍໆແບບນີ້ພີ່ນ້ອງ. ຄືແບບເຮົາກໍຄົນໜຶ່ງແຫຼະເນາະ ເຮົາກໍມີຄວາມຄິດວ່າເຮົາຕ້ອງຄິດໃໝ່ ເຮົາຕ້ອງປ່ຽນໃໝ່. ການທີ່ເຮົາຈະເມືອໃຊ້ຊີວິດຢູ່ບ້ານ ເຮົາກໍຕ້ອງມີເງິນສັກກ້ອນໜຶ່ງ ແລ້ວກໍຕ້ອງເຮັດຫຍັງສັກຢ່າງທີ່ຈະແບບວ່າໃຫ້ມັນແບບວ່າຢູ່ໄດ້ບ້ານເຮົາແບບຊີ້ນະ. ກໍມີຄວາມຄິດຢູ່ພີ່ນ້ອງ ແຕ່ວ່າຄວາມຄິດກໍຍັງເປັນຄວາມຄິດຢູ່ ເພາະວ່າເຮົາຍັງບໍ່ທັນມີເງິນທຶນເນາະ ກໍຍັງເປັນລົມເປັນແລ້ງຢູ່ພີ່ນ້ອງ. ກໍຄິດໄວ້ເນາະ ແຕ່ວ່າກໍຕ້ອງຄິດເດ້ພີ່ນ້ອງ ສຳລັບຄົນທີ່ຈະແບບວ່າເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ ຢູ່ບ້ານນອກແບບຊີ້ ກໍຕ້ອງຄິດຫຼາຍໆວ່າເຮົາຄວນທີ່ຈະເມືອແບບວ່າເມືອເຮັດຫຍັງແບບຊີ້ນະ. ຖ້າເກີດວ່າຜູ້ໃດຍັງບໍ່ທັນມີຫຍັງເຮັດ ຍັງບໍ່ທັນມີຄວາມຄິດແບບນີ້ ກໍຢ່າເພິ່ງກັບເມືອຢູ່ບ້ານພີ່ນ້ອງ ເພາະວ່າບ້ານເຮົາມັນຫາເງິນຍາກ. ເຮົາກໍຄົນໜຶ່ງແຫຼະ ໄດ້ປະສົບການທີ່ວ່າເຮົາເຄີຍເມືອຢູ່ບ້ານ ແລ້ວມັນແບບວ່າບໍ່ຮູ້ວ່າຊິໄປຫາເງິນຈັ່ງໃດ ບໍ່ຮູ້ວ່າຊິໄປຫາຢູ່ໃສເນາະ. ເພາະວ່າຄົນແຕ່ລະຄົນນະພີ່ນ້ອງ ມັນແບບວ່າຄວາມສາມາດມັນກໍແຕກຕ່າງກັນ ແລ້ວກະພື້ນທີ່ທີ່ເຮົາຢູ່ ບ່ອນທີ່ເຮົາຢູ່ ມັນບໍ່ໄດ້ອຳນວຍຄວາມສະດວກວ່າຕ້ອງຫາເງິນງ່າຍ ຕ້ອງຫາເງິນໄດ້ອີ່ຫຍັງປະມານນີ້ນະ. ມັນບໍ່ໄດ້ເປັນແບບນັ້ນພີ່ນ້ອງ. ຄືບ້ານນອກ ມັນຫາພໍແຕ່ໄດ້ຢູ່ໄດ້ກິນໄປວັນໆ ຈັ່ງຊີ້ນະ. ເພາະວ່າມັນແບບ ມັນມີບັນຫາພີ່ນ້ອງ ແບບວ່າເວລາເຮົາແບບວ່າເຈັບເປັນອຸ່ນມາ ເວລາເຮົາຢາກໄດ້ນັ້ນໄດ້ນີ້ ເປັນຊິ້ນເປັນຫຍັງໃຫຍ່ໆ ຈັ່ງຊີ້ ມັນບໍ່ສາມາດທີ່ຈະມີໄດ້ຈັ່ງຊີ້ນະ. ຖ້າເກີດວ່າຈະມີໄດ້ກໍຄືມາຫາຢູ່ທີ່ປະເທດໄທນີ້ແຫຼະ ພໍຈະແບບວ່າມີໄດ້ ຊື້ໄດ້ ຊື້ລົດ ສ້າງບ້ານຈັ່ງຊີ້ນະ. ໂດຍສະເພາະແບບວ່າຄົນທີ່ແບບວ່າສ້າງຄອບຄົວໃໝ່ຈັ່ງຊີ້ ກໍຮູ້ສຶກວ່າຄົນລຸ້ນໃໝ່ນີ້ກໍເຂົ້າມາຫາເງິນຢູ່ທີ່ປະເທດໄທຫຼາຍພີ່ນ້ອງ. ກໍຄືຢ່າງເຮົາເວົ້າເນາະ ບ້ານນອກເຮົາມັນບໍ່ຮູ້ວ່າຊິໄປຫາຢູ່ໃສແບບຊີ້ນະ. ຄືຢ່າງເຮົາເວົ້າວ່າ ຖ້າເກີດວ່າຜູ້ໃດມີຄອບຄົວແລ້ວ ມີລູກມີຫຍັງແລ້ວນີ້ ຄ່າໃຊ້ຈ່າຍນີ້ ໂອ້ ເອົາເລື່ອງຢູ່ພີ່ນ້ອງ ຄ່າໃຊ້ຈ່າຍເນາະ. ບໍ່ວ່າຊິເປັນຄ່ານົມ ຄ່າແພມເພີດ ຄ່າໂນ້ນຄ່ານີ້ ໂອ້ ສຸດຍອດນະພີ່ນ້ອງ. ຄືແບບວ່າ ອັນນີ້ເຮົາກໍຕ້ອງຍອມຮັບໄດ້ວ່າ ລູກນີ້ ຖ້າຜູ້ໃດມີລູກເນາະ ລູກນີ້ຄືແບບວ່າເຮົາເປັນຄົນຢາກໄດ້ເດ້ພີ່ນ້ອງ ບໍ່ແມ່ນວ່າເຂົາຢາກໄດ້ເຮົາເນາະ. ເພາະວ່າເຂົາເກີດຫຼືບໍ່ເກີດ ມັນຂຶ້ນຢູ່ກັບເຮົານະ. ໃນເມື່ອເຂົາເກີດມາແລ້ວ ເຮົາຢາກໃຫ້ເຂົາເກີດ ເຮົາກໍຈຳເປັນຕ້ອງລ້ຽງດູເຂົາ ແລ້ວກໍຕ້ອງທຳໃຫ້ດີທີ່ສຸດ. ເຮົາຄົນໜຶ່ງແຫຼະເນາະ ເຮົາກໍຄິດວ່າຕ້ອງແບບວ່າທຳໜ້າທີ່ໃຫ້ດີທີ່ສຸດແຄ່ນັ້ນແຫຼະ. ຈຶ່ງແບບວ່າອະນາຄົດຂ້າງໜ້າເຮົາບໍ່ຮູ້ວ່າຊິເປັນຈັ່ງໃດ ແຕ່ວ່າທຸກມື້ນີ້ນະພີ່ນ້ອງ ລ້ຽງລູກນະ ຢ່າໄປຫວັງອີ່ຫຍັງມາກມາຍກັບລູກເນາະ. ເພາະວ່າລູກນີ້ ໃນໂລກປັດຈຸບັນນີ້ ເຂົາເອົາໂຕເຂົາລອດນີ້ ເຂົາໃຫຍ່ມານີ້ ເຂົາເອົາໂຕເຂົາລອດນີ້ ເຮົານີ້ກໍຖືວ່າເບິດຫ່ວງ ກໍຖືວ່າແບບວ່າບຸນເຮົາຫຼາຍແລ້ວເນາະ. ສ່ວນວ່າຊິແບບວ່າເຂົາຊິລ້ຽງດູເຮົາບໍ່ ເຂົາຊິຫາເງິນເຮົາໃຊ້ບໍ່ ອັນນີ້ຄືໃນຄວາມຄິດເຮົາ ສ່ວນໂຕເຮົານີ້ ເຮົາຕັດອອກໄປເລີຍເນາະ. ມັນບໍ່ຄືລຸ້ນພໍ່ລຸ້ນແມ່ເຮົາພີ່ນ້ອງ. ລຸ້ນພໍ່ລຸ້ນແມ່ເຮົາລ້ຽງລູກນີ້ ຍອມຮັບວ່າ ຕ້ອງແບບໄດ້ເພິ່ງພາອາໄສ ຕ້ອງແບບວ່າໄດ້ຕັກນ້ຳຕັກຫຍັງໃຫ້ພໍ່ແມ່ກິນ ອັນນີ້ຄືຄວາມຈິງເນາະ. ເພາະຍຸກສະໄໝມັນປ່ຽນພີ່ນ້ອງ ຍຸກສະໄໝນີ້ຄືຢ່າງເຮົາເວົ້າວ່າ ຍຸກສະໄໝໃໝ່ ຫຍັງມັນກໍປ່ຽນໄປຫຼາຍ. ເພາະສະນັ້ນແຫຼະ ເວລາເຮົາມີລູກມີຫຍັງ ກະພະຍາຍາມແບບວ່າ ຢ່າໄປຫວັງອີ່ຫຍັງມາກມາຍກັບເຂົາເນາະ. ຂໍແຕ່ວ່າເຂົາໃຫຍ່ຂຶ້ນມາ ເຂົາເອົາໂຕເຂົາລອດ ບໍ່ສ້າງຄວາມວຸ່ນວາຍໃຫ້ເຮົານີ້ ກໍຖືວ່າເຮົານີ້ບຸນຫຼາຍແລ້ວ ເອົາຈິງໆອະພີ່ນ້ອງ. ອັນນີ້ເວົ້າຄວາມເປັນຈິງໃດ໋ ຍຸກສະໄໝນີ້ເນາະ ແບບ ໂອ້ ສັງເກດໃຫ້ດີພີ່ນ້ອງ ສັງເກດສັງຄົມຊຸມື້ນີ້ ມັນບໍ່ຄືລຸ້ນພໍ່ລຸ້ນແມ່ເຮົາ ບໍ່ຄືຕັ້ງແບບວ່າສະໄໝເຮົາຍັງນ້ອຍເນາະ. ສະໄໝເຮົາຍັງນ້ອຍກໍເປັນອີກແບບໜຶ່ງ ສະໄໝນີ້ມັນກໍເປັນອີກແບບໜຶ່ງ ອະນາຄົດຂ້າງໜ້າກໍເປັນອີກແບບໜຶ່ງ. ເຮົາແບບວ່າບໍ່ສາມາດທີ່ຈະແບບວ່າຄາດການໄດ້ວ່າມັນຊິເປັນຈັ່ງໃດ ແຕ່ທີ່ແນ່ໆ ຄືຢ່າງເຮົາເວົ້າ ລ້ຽງລູກບໍ່ຄວນທີ່ຈະແບບຕັ້ງຄວາມຫວັງອີ່ຫຍັງມາກມາຍດອກພີ່ນ້ອງ. ລ້ຽງໃຫ້ເຂົາໃຫຍ່ ໃຫ້ເຂົາດູແລຕົວເອງ ໃຫ້ເຂົາເອົາໂຕເຂົາລອດນີ້ ກະຖືວ່າແບບເຮົານີ້ກະເບິດຫ່ວງ ຖືວ່າແບບ ກະແບບຖືວ່າບຸນເຮົາແລ້ວຫັ້ນນະ. ສ່ວນວ່າຊິແບບ ເຂົາຊິແບບວ່າສ່ຳໃດກັບເຮົານີ້ ແລ້ວແຕ່ບຸນວາສະໜາເຮົາ. ຖ້າເກີດວ່າບຸນວາສະໜາເຮົາຫຼາຍ ເຮົາອາດຈະໄດ້ເພິ່ງພາເຂົາ ແຕ່ວ່າເຮົາຄົນໜຶ່ງອະ ຊິບໍ່ຕັ້ງຄວາມຫວັງອີ່ຫຍັງມາກມາຍພີ່ນ້ອງ. ຖ້າເຮົາຫວັງກັບເຂົາຫຼາຍ ເຮົາອາດຈະຜິດຫວັງເນາະ. ກະນັ້ນແຫຼະພີ່ນ້ອງ ສັງເກດເບິ່ງວ່າທຸກມື້ນີ້ເນາະ ແບບວ່າໄອ້ຄົນນີ້ແບບຄ່ອນຂ້າງທີ່ຈະໜ້ອຍລົງພີ່ນ້ອງ ອັດຕາເກີດໃໝ່ນີ້ຄ່ອນຂ້າງທີ່ຈະໜ້ອຍທົ່ວໂລກເນາະ. ຄືແບບນີ້ແຫຼະ ມັນຫາເງິນກະຄ່ອນຂ້າງທີ່ຈະຍາກ ບໍ່ມີໃຜແບບເອົາລູກຫຼາຍດອກພີ່ນ້ອງ. ມີໃຜແບບວ່າ ໂອ້ ລ້ຽງລູກສາມສີ່ຄົນ ແບບນອກຈາກຄົນທີ່ລວຍອະເນາະ. ຕອນນີ້ເຮົາກະເດີນມາກະຄ່ອນຂ້າງທີ່ຈະໄກແລ້ວພີ່ນ້ອງ. ຕອນນີ້ເຮົາກະຊິປິດຄລິບແລ້ວເນາະ. ໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.